ງາມພີ່ນ້ອງເອີຍ. ໄມ້ແປ້ນ ໄມ້ແອມ ໄມ້ເຮືອນງາມ. ບໍ່ມີບໍ່ໄມ້ໃຫຍ່? ຫາເດີ ຢາກໄດ້ແຫຼັ້ມໜຶ່ງ ເອົາໄມ້ໃຫຍ່ໆ ໜາ 50 60 ກໍໄດ້. ສະບາຍດີຕອນເຊົ້າໆ ພໍ່ແມ່ພີ່ນ້ອງ. ມື້ນີ້ຢູ່ເຮືອນຄືເກົ່າ ໄປອອກໄຮ່ປູກໄມ້ວິກ. ໄປ ທາງໃດຊິໄປ? ໄປເບິດສີ່ບໍ່? ຄິມมี่ກໍໄປ. ສະບາຍດີດຸກັນຍາ. ສະບາຍດີ. ສະບາຍດີດຸພິມ. ສະບາຍດີ. ສະບາຍດີຄິມมี่. ໂອ້ ຄິມมี่ໄດ້ເງິນແລ້ວ ຄິມมี่. ຈ້າງຄິມมี่ປູກໄມ້ວິກ. ໄປ ຂຶ້ນລົດ. ມື້ນີ້ມາກັບພັນລະເມຍ ພັນລະຍາ. ເມື່ອວານນີ້ລືມສະບາຍດີ ບໍ່ສະບາຍດີປານໃດ. ມາກັບຄົນຊ່ວຍ. ແທ້ຈິງຍັງໜຸ່ມພີ່ນ້ອງເອີຍ ບໍ່ໄດ້ເຖົ້າ. ເຫັນບໍ່ ອ້າຍຕຸກວ່າມື້ວານ ຄິດວ່າເຖົ້າ ເບິ່ງແທ້ຈິງຍັງໜຸ່ມ. ເຫັນຕົວຈິງຍັງເປັນຜູ້ສາວ. ດ້ວຍໂບກະເຊາະເດ້ ນີ້ໂບກະເຊາະແກດ. ມາຮອດສວນມັນພີ່ນ້ອງເອີຍ. ຖົງໜຶ່ງມີຢູ່ 50 ປາຍກ້ອນເບຍພີ່ນ້ອງເອີຍ. ໂອ້ ຄິມมี่ ຄິມมี่ເອີຍ ເຮັດວຽກເດີ. ນີ້ເຮົາກັນນະ ເຮົາຂຸດ ພໍດີເຮົາຂຸດຂຸມໃຫຍ່ແລ້ວ. ປູກຮອບກ່ອນປະມານດິນເຮັກຕາໜຶ່ງ ໄລ່ເປັນເບຍກໍປະມານ 1,600 ພໍດີເອົາເພີ່ມອີກ 400 ຕົກຢູ່ 2,000 ເບຍພີ່ນ້ອງ. ແຕ່ວ່າປູກນີ້ເຮົາຕ້ອງໃສ່ຝຸ່ນແດ່ ແລ້ວກໍມັນຢາກຕາຍ ເພາະວ່າປູກຮອບກ່ອນຝົນຕົກ ພໍດີຊິປູກມື້ນີ້ ເພາະວ່າມັນໜ້າຢາກຕາຍແດ່ ປູກປະມານ 2 ເດືອນທີ່ແລ້ວ ອາກາດຮ້ອນ ມື້ນີ້ພໍດີອາກາດເຢັນ ແລ້ວກໍຝົນຕົກ ເກືອບ 2 ອາທິດແລ້ວຝົນຕົກ. ອັນນີ້ປູກຮອບກ່ອນ ພື້ນດິນນີ້ເຮົາຕ້ອງໃສ່ຝຸ່ນ. ອັນນີ້ຍັງອີກປະມານ 300 ປູກໃກ້ຊິໝົດແລ້ວ. ທີແລກວ່າບໍ່ຢາກປູກ ປູກເພີ່ມກັບຢາງບົງ ຕົ້ນຢາງບົງມັນຢາກຫຼາຍປານໃດ ພໍດີປູກເພີ່ມ ປູກຮອດພຸ້ນເລີຍ. ປູກມັນ ມັນກໍບໍ່ງາມປີນີ້. ຄິມมี่ ຄິມมี่. ເຮັດຫຍັງທີ່ມີບໍ່ໄດ້ໃສ່ຊົງເສື້ອພຸ້ນ. ເຂົ້າສອງເທື່ອປູກພີ່ນ້ອງເອີຍ ນຳເຂົ້າໄຮ່ສອງເທື່ອ. ນຳມື້ແລກປະມານເດືອນໜຶ່ງນະ ຝົນບໍ່ຕົກ ບັດແລ້ວມັນກໍຕາຍອີກ. ບັດນີ້ເດືອນທີສອງ ເດືອນທີສາມອີກ ນຳແລ້ວກໍຍັງບໍ່ຢາກເປັນປານໃດ ມີແຕ່ຊ່ຳນີ້ແຫຼະພີ່ນ້ອງເອີຍ. ປີໜ້າຄືຊິຕາຍທຸກ ຕາຍຍາກແຫຼະປີໜ້າ ຕາຍງ່າຍ ບໍ່ມີເຂົ້າກິນ. ຄັ້ງແລກໃນຊີວິດເຮັດໄຮ່ ເຂົ້າໄຮ່ບໍ່ງາມ ປົກກະຕິນະງາມ. ເບື້ອງນີ້ດິນປູກມັນສຳປະຫຼັງ ມັນຕົ້ນງາມໆ ຫາກະງາມ ຫາກະຂຶ້ນ. ສາລີກໍເກືອບບໍ່ລອດ ຝົນບໍ່ຕົກປີນີ້. ນີ້ຫາກະຂຶ້ນໝາກແຕງ. ເບື້ອງນີ້ປະມານຊິຕົກຢູ່ເຮັກຕາໜຶ່ງພີ່ນ້ອງເອີຍ ດິນປູກມັນ ລວມໆກະ 2 ເຮັກຕາປາຍປູກມັນ. ຄັນວ່າງາມນີ້ ອາໄສນ້ຳມັນແຫຼະ ໄດ້ກິນເຂົ້າປີໜ້າ. ໂອ້ຍ ບັກລີງນ້ອຍ ກັນຍາຕັ້ງຂີ້ດື້ແລ້ວກັນຍາ ຕົກລົງມາຂີ້ຄ້ານເກັບເດີ ນ້ອງຄິມມີ. ແລ້ວອັນຕະລາຍແລ້ວໂຕນີ້ເປະປະ ທີແລກວ່າເຮັດປູບ່ອນກິນເຂົ້າ. ເບື້ອງນີ້ຫາກະເລີ່ມຂຶ້ນພີ່ນ້ອງ ພີ່ນ້ອງປ້ອງປາຍສູ່ຄູ່ສູ່ຄົນ. ຫຼັງຈາກປູກແລ້ວກະຕົກຢູ່ 3 ເດືອນປາຍ ອາກາດຮ້ອນ. ປີນີ້ຝົນຕົກບໍ່ຫຼາຍ ຫາກະເລີ່ມຕົກປະມານ 2 ອາທິດ 3 ອາທິດ ຝົນຕົກໜັກ. ພຸ້ນ ຮອດພຸ້ນເລີຍມັນ. ທຸກໆປີເຮົາຕ້ອງອາໄສດິນຢູ່ນີ້ ໜຶ່ງມາດິນມັນກວ້າງ ແລ້ວກະສອງມາມັນມັນງາມ. ເວລາກົນມັນ ມັນຫົວໃຫຍ່ ມັນດົກ. ຕົກມາປີນີ້ມິດຈີຫຼີທຸກຄົນເອີຍ ຈັກໄປຕາຍແລ້ວ ມັນເລີ່ມຕາຍ. ຝົນເທລົງມາ ຝົນບໍ່ມາ ຂາຍນາຂາຍແຮ່ງ. ໄປໃສອີກ? ໄປຫາຜູ້ບ່າວບໍ່? ໄວເດີ ໄວເດີ ເມືອເດີ ຝົນຊິມາເດີ. ຕັດໄມ້ຍັງບໍ່ແລ້ວພີ່ນ້ອງເອີຍ ວ່າຊິບັກເຮັດຖຽງໄຮ່ ເຮັດຖຽງສວນສຳບາຍນອນ ຈຸດເຮົາຢູ່ນັ້ນມີສັນຍານ. ເບື້ອງນີ້ຫາກະໄຖປີນີ້ ມັນຍັງບໍ່ທັນໄດ້ ຫຍ້າຍັງບໍ່ທັນໄດ້ເສຍທຸກຄົນເອີຍ ບໍ່ທັນໄດ້ເສຍຫຍ້າມັນ. ປຊິເລີ. ມື້ນີ້ຍັງບໍ່ໄດ້ໄປທາງໃດພີ່ນ້ອງເອີຍ ກໍຄືຊິເກັບພາບໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ໄປເບິ່ງໄມ້ເຮືອກ່ອນ. ໄດ້ຍິນເຂົາເຈົ້າເວົ້າ ມີອ້າຍຄົນໜຶ່ງເພິ່ນເລື່ອຍໄມ້ ແລ້ວກໍຕັດໄມ້ແບບຂາຍໄມ້ເຮືອນະ ວ່າຊິໃຫຍ່ສ່ຳໃດ ຫຼືວ່າຊິນ້ອຍສ່ຳໃດ. ຖ້າເປັນໄປໄດ້ນີ້ ເຮົາຊິຊື້ເອົາ. ບໍ່ມີເຮືອພີ່ນ້ອງເອີຍ ບໍ່ມີເຮືອເປັນຂອງຕົວເອງ ເພາະວ່າເຮືອກໍເຮືອນ້ອຍ. ກໍຄືປີນີ້ຊິເກັບເບິ່ງລົມແຮງເດ້ ພາຍຸເຂົ້າ ຖ້າວ່າຝົນບໍ່ຕົກກໍລົມແຮງຄືເກົ່າ. ກ່ອນອື່ນຂອບໃຈພໍ່ແມ່ພີ່ນ້ອງທຸກຄົນ ເປັນກຳລັງໃຈໃຫ້ນາຍພານເດືອນ. ອ້າວ ນາຍພານເດືອນຈາກໄປແລ້ວພີ່ນ້ອງເອີຍ ຜູ້ຕາຍກໍຕາຍ ຜູ້ຍັງຢູ່ກໍສູ້ຕໍ່ ຫຼືວ່າເຮັດງານຕໍ່. ການເຈັບການຕາຍນີ້ເປັນຂອງທຳມະດາ ໃຜກໍຫຼີກລ່ຽງບໍ່ໄດ້ພີ່ນ້ອງເອີຍ. ໂອເຄພີ່ນ້ອງ ບໍ່ເວົ້າຫຼາຍໃຈຫ່າງ ດຽວຕິດຕາມການເດີນທາງກ່ອນ. ງາມພີ່ນ້ອງເອີຍ ໄມ້ແປ້ນ ໄມ້ແອ້ມ ໄມ້ເຮືອນງາມ. ໄມ້ໜາຫົກແຜ່ນພີ່ນ້ອງເອີຍ ພໍດີຖືກຢູ່ສອງເຫຼັ້ມ ແຕ່ວ່າໄມ້ມັນນ້ອຍ ໄມ້ໜາປະມານ 40 ບໍ່ໃຫຍ່. ໄມ້ໜາ 60 70 ນະໃຫຍ່ ເຮົາຊິເອົາຢູ່ ອັນນີ້ມັນນ້ອຍ. ໜຶ່ງ ສອງ ໄມ້ໜາ 40 ຍາວກໍປະມານ 7-8 ແມັດ ປະມານນີ້ແຫຼະ. ບໍ່ມີບໍ່ໄມ້ໃຫຍ່? ຫາເດີ ຢາກໄດ້ເຫຼັ້ມໜຶ່ງ ເອົາໄມ້ໃຫຍ່ໆ ໜາ 50 60 ກໍໄດ້. ບໍ່ຢາກມີ ຫາຍາກເດ້ຫົວໜ້າເອີຍ ລູກນ້ອງນີ້ກໍເມື່ອຍຫາແລ້ວເດ້. ສ່ຳນັ້ນລະ. ບໍ່ມີເຮືອໃສ່ແລ້ວ. ຢາກໄດ້ເຮືອພໍໄດ້ພີ່ນ້ອງມາຫຼິ້ນນຳ ຫາຢູ່ຫາກິນ. ພໍດີກັບມາແຕ່ໄປເບິ່ງໄມ້ເຮືອພີ່ນ້ອງເອີຍ ມັນນ້ອຍ ຄິດວ່າມັນໃຫຍ່ຊິເອົາ. ພໍດີລະຫວ່າງທາງ ເຂົ້າງາມຂະໜາດ ເຂົ້າໄຮ່ ຢູ່ກັບທຳມະຊາດພີ່ນ້ອງເອີຍ ວິວງາມ ພຸ້ນ ທາງພຸ້ນນະ ນ້ຳເຊລະນອງ ຫຼືວ່າເຂື່ອນເຊລະນອງ ແຖວໆ ເຄີຍໄປຫາກິນໃສ່ເບັດໃສ່ມອງ ພຸ້ນ ລົງໄປປະມານຊົ່ວໂມງປາຍ ເຄີຍລົງໄປຫາກິນຂີ່ເຮືອ ຢູ່ພຸ້ນນະ ທ່າເຮືອບ້ານແກ້ງລີນພີ່ນ້ອງ. ໂອ້ ເຂົ້າໄຮ່ງາມຂະໜາດ ເຂົ້າໄຮ່ເຂົ້າສວນປີນີ້ ບາງໄຮ່ກໍງາມ ບາງສວນກໍບໍ່ມີຮອດເຂົ້າ. ອັນນີ້ກໍງາມພີ່ນ້ອງ ເຂົ້າໄຮ່ນະງາມ. ມື້ນີ້ຍັງບໍ່ໄດ້ໄປທາງໃດພີ່ນ້ອງ ບໍ່ມີເຮືອ. ເຮືອໃຫຍ່ນະໄປໄດ້ ແຕ່ວ່າເຮືອນ້ອຍ ຢ້ານເກີດອຸບັດຕິເຫດ ແລ້ວກໍຢ້ານບໍ່ປອດໄພ ເພາະວ່າລົງນ້ຳ ຫຼືວ່າລົງເຊ ລົມແຮງ ແລ້ວກໍສອງມາເສຍຫຍ້າໄຮ່ຫຍ້າສວນ ເສຍຫຍ້າມັນຕົ້ນທຸກຄົນເດ້. ທຳມະຊາດສວຍງາມ. ກໍສຳລັບວິດີໂອນີ້ຂໍຈົບໄວ້ທີ່ນີ້ກ່ອນ. ກ່ອນອື່ນຂອບໃຈພໍ່ແມ່ພີ່ນ້ອງທຸກຄົນເດີ ຂໍໃຫ້ສຸຂະພາບເຂັ້ມແຂງ ຍາມພີ່ຍາມນ້ອງກໍຂໍໃຫ້ປອດໄພ. ໄປພໍ້ກັນວິດີໂອໜ້າ ບາຍ.